ມື້ນີ້ວັນທີ 14 ກຸມພາ ປີ 2026 ເນາະ ຂ້ອຍກໍໄດ້ກຽມອາຫານເນາະ ອາຫານທີ່ແມ່ຂ້ອຍລາວມັກ ແມ່ຂ້ອຍລາວມັກກິນຕຳແຈ່ວປາເນາະ ຂ້ອຍກໍໄດ້ປີ້ງປາດຸກ ແລ້ວຂ້ອຍກໍໄດ້ປີ້ງຫົວຜັກບົ່ວຜັກທຽມ ເພື່ອທີ່ຈະຕຳແຈ່ວປາ ເພື່ອທີ່ຈະໃສ່ບາດໄປໃຫ້ແມ່ຂ້ອຍເນາະ. ເຖິງວ່າລາວຊິບໍ່ໄດ້ຢູ່ໃນໂລກນີ້ແລ້ວ ແຕ່ວ່າລາວກະໄປຢູ່ພົບພູມທີ່ລາວອາໄສຢູ່ເນາະ. ສະນັ້ນຂ້ອຍຫັ້ນກະຕື່ນແຕ່ເຊົ້າເນາະ ເພື່ອຕັກບາດໃຫ້ແມ່ຂ້ອຍ. ຂ້ອຍຫວັງວ່າບຸນກຸສົນທີ່ຂ້ອຍໄດ້ເຮັດໄປນີ້ ມັນຊິໄປຮອດໄປເຖິງແມ່ຂອງຂ້ອຍເນາະ ຢູ່ທີ່ພົບພູມຂອງລາວ. ຂ້ອຍກໍຫວັງວ່າບຸນກຸສົນທີ່ຂ້ອຍເຮັດໄປນີ້ ມັນຊິໄປຮອດໄປເຖິງແມ່ຂອງຂ້ອຍເນາະ ແລ້ວກະຂໍໃຫ້ທຸກສິ່ງທຸກຢ່າງມີແຕ່ສິ່ງດີໆເຂົ້າມາໃນຊີວິດຂອງຂ້ອຍເນາະ ແລ້ວກະຂໍໃຫ້ຂ້ອຍ ແລ້ວກະຍາດຕິພີ່ນ້ອງ ອ້າຍເອື້ອຍນ້ອງຂອງຂ້ອຍໝົດທຸກຄົນ ເພື່ອນມິດສະຫາຍ ຂໍໃຫ້ມີສຸຂະພາບເຂັ້ມແຂງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ປະສົບຜົນສຳເລັດຕໍ່ກັບໜ້າທີ່ການງານ ແລ້ວກະປະສົບຜົນສຳເລັດຕໍ່ກັບທຸລະກິດທີ່ກຳລັງດຳເນີນຢູ່. ສຸດທ້າຍນີ້ຂໍອວຍພອນໃຫ້ທຸກຄົນມີຄວາມສຸກ ເນື່ອງໃນວັນແຫ່ງຄວາມຮັກທີ 14 ກຸມພາ 2026. ຂໍໃຫ້ທຸກຄົນບຸນຮັກສາ ທຳມະຮັກສາ ວາສະໜາດີ ໃຫ້ຈະເລີນ ຈະເລີນ.